ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ, ຢູ່ໃນຄລິບວິດີໂອນີ້ເຮົາກໍຈະມາແນະນຳເນາະ ກ່ຽວກັບຟັງຊັນສ້ອມແປງເນາະ. ໂຕນີ້ກໍຈະເໝາະສຳລັບຮ້ານທີ່ມີການສ້ອມແປງທຸກໆຮ້ານເລີຍເນາະ. ຕົວຢ່າງວ່າຮ້ານຂາຍກ່ຽວກັບພວກອາໄຫຼ່ມືຖື, ອາໄຫຼ່ລົດຍົນ, ກ່ຽວກັບຄອມພິວເຕີຫຍັງຕ່າງໆ ກໍສາມາດໃຊ້ງານໄດ້ເລີຍເນາະ. ຖ້າວ່າມີການສ້ອມແປງກໍສາມາດໃຊ້ງານໄດ້ເລີຍເນາະ. ດຽວເຮົາມາເບິ່ງເລີຍເນາະ ວິທີການໃຊ້ງານ. ເຮົາຄລິກເຂົ້າໄປປຶບເນາະ ກໍຈະເຈີໜ້າຕ່າງໂຕນີ້ເນາະ. ທຳອິດແມ່ນໃຫ້ລູກຄ້າເນາະ ມາຕິກໃສ່ບ່ອນໂຕນີ້ເນາະ ເພີ່ມລາຍການສ້ອມແປງເນາະ. ຕົວຢ່າງວ່າ ອັນນີ້ຈະເປັນຊື່ຂອງລູກຄ້າເນາະ, ຕົວຢ່າງວ່າ ທ່ານແກ່ນສີເນາະ ແລ້ວກະນາມສະກຸນ ຖ້າວ່າມີ ເຮົາກໍສາມາດໃສ່ໄດ້ເລີຍເນາະ. ແລ້ວກະທີ່ຢູ່ເນາະ ຕົວຢ່າງວ່າ ບ້ານພູສາງຄຳ ເມືອງ ແລະແຂວງຫຼວງພະບາງເນາະ. ກະເບີໂທເນາະ ຕົວຢ່າງວ່າ 55404344. ຊື່ສິນຄ້າເນາະ ຕົວຢ່າງວ່າລຸ້ນ Acer ເນາະ ຍີ່ຫໍ້ ລຸ້ນເນາະ ໂຕນີ້ອາດຈະໃສ່ເປັນລຸ້ນເລີຍເນາະ. ຕົວຢ່າງວ່າເຮົາຈະເອົາລຸ້ນໂຕ ໂຕນີ້ເນາະ ສະວິບໂຕນີ້ນີ້ເນາະ. ສີ ຕົວຢ່າງວ່າສີດຳ. ເລກອີມີເນາະ ຫຼືວ່າເລກ serial number ເນາະ, ຕົວຢ່າງວ່າເຮົາໄປເບິ່ງຢູ່ໃນອາໄຫຼ່ຂອງສິນຄ້າເນາະ, ຕົວຢ່າງວ່າມັນຈະມີເລກອີມີ ຫຼືວ່າເລກ serial number ເນາະ, ເຮົາກໍຕີເຂົ້າໄປເລີຍເນາະ. ປະມານນີ້. ແລ້ວກໍເລື່ອງສະພາບເຄື່ອງເນາະ, ຕົວຢ່າງວ່າເປີດບໍ່ຂຶ້ນເນາະ, ຂໍອະໄພເນາະ, ສະພາບເຄື່ອງເນາະ, ຕົວຢ່າງວ່າເກົ່າຫຼືໃໝ່ເນາະ, ຕົວຢ່າງວ່າໃໝ່ເນາະ. ອາການເສຍເນາະ, ຕົວຢ່າງວ່າອາດຈະບອດຊັອດປະມານນັ້ນເນາະ, ບອດຊັອດ. ອັນນີ້ແມ່ນອຸປະກອນທີ່ນຳມາເນາະ, ຕົວຢ່າງອາດຈະມີກະເປົາ ສາຍສາກ ເມົາເນາະ ປະມານນີ້. ແລ້ວກະເລື່ອງໂຕນີ້ກໍຈະເປັນການປະເມີນໃນສ່ວນຂອງຄ່າສ້ອມແປງເນາະ, ຕົວຢ່າງວ່າຄ່າສ້ອມແປງນີ້ເຮົາອາດຈະແຈ້ງລາຄາໃຫ້ລູກຄ້າໄປເລີຍເນາະ, ຕົວຢ່າງວ່າ 780,000 ເນາະ. ແລ້ວກະໂຕນີ້ຈະເປັນມື້ນັດເນາະ ມາຮັບເຄື່ອງເນາະ, ເຮົາກໍສາມາດນັດມື້ໄດ້ເລີຍເນາະ, ຕິກບ່ອນນີ້ປຶບ. ຕົວຢ່າງວ່າເຮົາອາດຈະນັດເປັນເດືອນໜ້າເນາະ, ວັນທີເທົ່າໃດ? ຕົວຢ່າງວ່າວັນທີ 5 ປຶບເຂົ້າໄປ ກົດບັນທຶກເນາະ. ຫຼັງຈາກທີ່ເຮົາກົດບັນທຶກແລ້ວເນາະ ກໍຈະໄດ້ເປັນລິສລາຍການໂຕນີ້ຂຶ້ນມາເນາະ. ໂຕນີ້ສະຖານະເນາະ, ກໍລະນີທີ່ວ່າມາໃໝ່ ກໍຄືໃຫ້ເລືອກເປັນມາໃໝ່ເນາະ. ແລ້ວບັດນີ້ເຮົາຕ້ອງການປິ່ນບິນໂຕນີ້ເອົາໄປໃຫ້ລູກຄ້າເນາະ, ກໍສາມາດປິ່ນໄດ້ເລີຍເນາະ. ປຶບ ເຮົາອາດຈະປິ່ນເປັນ JAC ເນາະ, ກໍສາມາດປິ່ນໄດ້ເລີຍເນາະ ປະມານນີ້. ປິ່ນອອກ. ຫຼັງຈາກທີ່ເຮົາປິ່ນອອກແລ້ວເນາະ ກໍເອົາໃຫ້ລູກຄ້າເນາະ ໄດ້ເລີຍເນາະ. ຢູ່ໃນໃບສ້ອມແປງເນາະ ກໍຈະມີລາຍລະອຽດເນາະ. ຕົວນີ້ກໍຈະເປັນທີ່ຢູ່ຂອງເຮົາເນາະ, ແລ້ວກໍຕົວນີ້ຈະເປັນລາຍລະອຽດຂອງລູກຄ້າເນາະ, ປະມານນີ້. ແລ້ວເຮົາກໍຈະໃສ່ເປັນລາຍລະອຽດແບບນີ້ເນາະ. ມັນຈະມີເລກທີ່ເນາະ ມີຊື່ຂອງລູກຄ້າ ທີ່ຢູ່ ຊື່ສິນຄ້າຫຍັງຕ່າງໆ ຕາມນີ້ເລີຍເນາະ. ໃນກໍລະນີທີ່ເຮົາສ້ອມແປງເນາະ ຕົວຢ່າງວ່າອາດຈະກຳລັງສ້ອມແປງ ເຮົາກະເລືອກແບບນີ້ເນາະ. ໃນກໍລະນີທີ່ວ່າເຮົາສ້ອມແປງສຳເລັດແລ້ວ ເຮົາກໍເລືອກຕົວນີ້ເນາະ ແລ້ວມັນຈະມີບິນຕົວນີ້ຂຶ້ນມາເນາະ ເຮົາກໍສາມາດປິ່ນໄດ້ເລີຍເນາະ. ຕົວນີ້ເຮົາສາມາດເພີ່ມເລກທີ່ໄດ້ເລີຍເນາະ ຕົວຢ່າງແບບນີ້ນີ້ເນາະ. ແລ້ວຢູ່ໃນນີ້ກໍຈະມີການລາຍງານເນາະ ກ່ຽວກັບຄ່າສ້ອມແປງເນາະ. ໃນກໍລະນີທີ່ເຮົາສ້ອມແປງສຳເລັດແລ້ວເນາະ ເຮົາໄດ້ຄືນເຄື່ອງໃຫ້ລູກຄ້າແລ້ວເນາະ ກໍຈະມີສະຖານະຂຶ້ນມາແບບນີ້ເນາະ. ແລ້ວຢູ່ໃນນີ້ເນາະ ມັນກໍຈະໂຊເປັນຍອດເນາະ ຍອດຮັບຄ່າສ້ອມແປງເນາະ. ຕົວຢ່າງວ່າເດືອນມີນາເນາະ ເຮົາມີການສ້ອມແປງເທົ່າໃດເນາະ ເຮົາກໍຈະໂຊເປັນລາຍຮັບຂອງເຮົາຂຶ້ນມາບົນນີ້ນີ້ເນາະ. ແລ້ວກໍສາມາດເລືອກເປັນປີໄດ້ເລີຍເນາະ. ເຮົາຕ້ອງການຢາກລົບ ເຮົາກໍສາມາດສະແດງປຸ່ມລົບເນາະ. ເຮົາຢາກແກ້ໄຂ ເຮົາກໍສາມາດແກ້ໄຂໄດ້ເລີຍເນາະ. ກໍລະນີທີ່ເຮົາຕ້ອງການຢາກລົບເນາະ ກໍຄືຕ້ອງເປັນສິນຄ້າທີ່ມາໃໝ່ເນາະ ຫຼືເຮົາຕ້ອງການຢາກເລືອກບ່ອນນີ້ກໍໄດ້ເນາະ. ສິນຄ້າຕົວໃດທີ່ມາໃໝ່ ເວລາທີ່ເຮົາເລືອກປຶບ ກໍຈະໂຊຂຶ້ນມາບ່ອນນີ້. ສິນຄ້າຕົວໃດທີ່ກຳລັງສ້ອມແປງເນາະ ກໍຈະໂຊຂຶ້ນມາບ່ອນນີ້. ສິນຄ້າຕົວໃດທີ່ເຮົາມີການສ້ອມແປງສຳເລັດແລ້ວເນາະ ກໍຈະໂຊຂຶ້ນມາບ່ອນນີ້ເນາະ. ເຮົາກໍສາມາດເລືອກບ່ອນນີ້ໄດ້ເລີຍເນາະ. ເຈົ້າ ໂອເຄເນາະ. ສຳລັບວິດີໂອນີ້ກໍຈະມີແຕ່ປະມານນີ້ເນາະ. ຂໍຂອບໃຈ.